ເຖິງແມ່ນວ່າເສດຖະກິດມີການເຕີບໂຕ, ແຕ່ຍັງອາໄສຂະແໜງການຂຸດຄົ້ນຊັບພະຍາກອນທຳມະຊາດ, ຂາຍວັດຖຸດິບເປັນຫຼັກ, ເຮັດໃຫ້ສິ່ງແວດລ້ອມທຳມະຊາດຖືກທຳລາຍຢ່າງໜັກ, ຜົນກະທົບຮ້າຍແຮງດ້ານສັງຄົມ, ເຮັດໃຫ້ປະຊາຊົນຍັງມີຫາງສຽງຈົ່ມວ່າຫຼາຍ, ເງື່ອນໄຂທຳມາຫາກິນຂອງປະຊາຊົນໄດ້ຮັບຜົນກະທົບບໍ່ໜ້ອຍ. ສະໜັບສະໜູນໂດຍ ເປັບຊີ. ໂດຍໄດ້ຮັບການມອບໝາຍຈາກທ່ານປະທານສະພາແຫ່ງຊາດ, ຂ້າພະເຈົ້າຂໍຖືເປັນກຽດຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ມີຄວາມເຫັນຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຄາດຄະເນຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025 ໂດຍຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດດັ່ງນີ້. ຄະນະປະຈຳສະພາແຫ່ງຊາດ ຂໍເປັນເອກະພາບຕໍ່ການຕີລາຄາຂໍ້ຄົງຄ້າງ ແລະ ບັນດາສາເຫດຕາມບົດລາຍງານຂອງລັດຖະບານ. ການສະພາແຫ່ງຊາດເຫັນວ່າ ບາງຄາດໝາຍມີຄວາມຄືບໜ້າໜ້ອຍ ແລະ ມີຄວາມສ່ຽງທີ່ຈະບໍ່ບັນລຸຕາມມະຕິຂອງສະພາແຫ່ງຊາດ. ການເກັບກຳຂໍ້ມູນຕົວເລກສະຖິຕິ ແລະ ການຄົ້ນຄວ້າວິໄຈເພື່ອຮັບໃຊ້ການປະເມີນການຈັດຕັ້ງປະຕິບັດຄາດໝາຍເສດຖະກິດສັງຄົມ ຕິດພັນກັບສອງວາລະແຫ່ງຊາດ ຍັງມີຂໍ້ຈຳກັດ ແລະ ບໍ່ທັນຈະແຈ້ງເທົ່າທີ່ຄວນ. ຂໍມອບໃຫ້ລັດຖະບານເອົາໃຈໃສ່ຈັດຕັ້ງປະຕິບັດໃນໄລຍະ 6 ເດືອນທ້າຍປີ ໃຫ້ມີຜົນສຳເລັດຕາມຄາດໝາຍດັ່ງນີ້. ໜຶ່ງ, ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ຕິດພັນກັບບັນດາຫຼັກການຄາດໝາຍ ແລະ ວຽກຈຸດສຸມຂອງວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກ ທາງດ້ານເສດຖະກິດການເງິນ ຍັງບໍ່ທັນເຫັນໄດ້ຜົນງານອັນພົ້ນເດັ່ນ. ການປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ຍັງບໍ່ທັນເຂັ້ມງວດເດັດຂາດ. ຍັງມີສະພາບການລັກລອບຄ້າຂາຍຢາເສບຕິດ, ການເສບຕິດ ແລະ ປາກົດການຫຍໍ້ທໍ້ເກີດຂຶ້ນໃນສັງຄົມ ຍ້ອນບັນຫາຢາເສບຕິດ. ສອງ, ອັດຕາການເຕີບໂຕຂອງເສດຖະກິດມະຫາພາກຂະຫຍາຍຕົວ 4.5%, ແຕ່ການພັດທະນາເສດຖະກິດສັງຄົມໃນໄລຍະປັດຈຸບັນ ຍັງບໍ່ທັນໄດ້ໄປຕາມທີ່ ເຖິງແມ່ນວ່າເສດຖະກິດມີການເຕີບໂຕ, ແຕ່ຍັງອາໄສຂະແໜງການຂຸດຄົ້ນຊັບພະຍາກອນທຳມະຊາດ, ຂາຍວັດຖຸດິບເປັນຫຼັກ, ເຮັດໃຫ້ສິ່ງແວດລ້ອມທຳມະຊາດຖືກທຳລາຍຢ່າງໜັກ, ຜົນກະທົບຮ້າຍແຮງດ້ານສັງຄົມ, ເຮັດໃຫ້ປະຊາຊົນຍັງມີຫາງສຽງຈົ່ມວ່າຫຼາຍ, ເງື່ອນໄຂທຳມາຫາກິນຂອງປະຊາຊົນໄດ້ຮັບຜົນກະທົບບໍ່ໜ້ອຍ. ສາມ, ການປະຕິບັດນະໂຍບາຍ ແລະ ມາດຕະການຊຸກຍູ້ສົ່ງເສີມການລົງທຶນພາຍໃນ ແລະ ຕ່າງປະເທດ ຍັງບໍ່ທັນແຂງແຮງ ແລະ ບໍ່ທັນດຶງດູດໄດ້ໂຄງການລົງທຶນຂະໜາດໃຫຍ່ທີ່ມີປະສິດທິຜົນສູງ, ໂຄງການສຳປະທານຕ່າງໆທີ່ໄດ້ຮັບອະນຸຍາດໄປແລ້ວ ຍັງຊັກຊ້າແກ່ຍາວ ແລະ ມີຜົນກະທົບ ໂດຍສະເພາະແມ່ນໂຄງການພັດທະນາແຮ່ທາດ. ສີ່, ການຂຸດຄົ້ນແຮ່ທາດໄດ້ຫຼາຍ, ມີການສົ່ງອອກ, ແຕ່ການເກັບລາຍຮັບເຂົ້າລັດຍັງບໍ່ທັນໄດ້ດີ, ມີການຮົ່ວໄຫຼ, ມູນຄ່າຄັງສຳຮອງຍັງບໍ່ທັນເພີ່ມຂຶ້ນ, ຍັງມີການຍົກເວັ້ນຄ່າຊັບພະຍາກອນທຳມະຊາດ, ພາສີສົ່ງອອກ, ອາກອນກຳໄລ, ການອອກເປັນສິນຄ້າຂອງຂະແໜງກະສິກຳຍັງບໍ່ທັນເຂັ້ມແຂງ, ຍັງບໍ່ທັນສາມາດຕອບສະໜອງຕໍ່ກັບຄວາມຕ້ອງການຕົວຈິງ, ໂດຍສະເພາະການສົ່ງເສີມດ້ານທຶນຮອນ, ແນວພັນ, ຝຸ່ນ, ປຸຍ, ຊຶ່ງຍັງມີການນຳເຂົ້າຈຳນວນຫຼາຍ. ການສຸມທຶນພັດທະນາ ແລະ ປົກປັກຮັກສາຊົນລະປະທານ ຍັງບໍ່ທັນເຮັດໄດ້ດີເທົ່າທີ່ຄວນ. ຫົກ, ພາບພື້ນຖານບູລະນະສ້ອມແປງເສັ້ນທາງມີຄວາມຊ້າຍາກໃຫ້ແກ່ການຂົນສົ່ງສິນຄ້າ ແລະ ການສັນຈອນຂອງປະຊາຊົນ ແລະ ນັກທ່ອງທ່ຽວ. ພາຫະນະຍັງບັນທຸກນ້ຳໜັກເກີນມາດຕະຖານຂອງເສັ້ນທາງ, ການບູລະນະຮັກສາລະບຽບການ, ການແບ່ງຄວາມຮັບຜິດຊອບໃນການຄຸ້ມຄອງເສັ້ນທາງລະຫວ່າງສູນກາງ ແລະ ທ້ອງຖິ່ນລະອຽດ.